ພວກເຮົາມາພາຍໃນນາມຈຳປາເຮືອຊ່ວງ ເປັນທີມຂອງບ້ານແສນດິນເຮົາເອງ ຝຶກຊ້ອມກັນພໍສົມຄວນແຫຼະ ທີ່ວ່າຕຽມງານ ຕຽມຝຶກຊ້ອມ ເພາະວ່າມັນກໍ 2 ເດືອນກວ່າໆແລ້ວ ພວກເຮົາຝຶກຊ້ອມກັນມາ ມາພາຍນີ້ໃນນາມຈຳປາເຮືອຊ່ວງ ແຕ່ວ່າເປັນທີມຂອງບ້ານແສນດິນເຮົາເອງ. ເອົາ ຂອບໃຈຫຼາຍໆ. ເຈົ້າ ສະບາຍດີ. ມື້ນີ້ຂ້າພະເຈົ້າເອງ ຂ້າພະເຈົ້າຊື່ຈັນທະໝໍເນາະ. ມື້ນີ້ໄດ້ມີຄວາມຮູ້ສຶກ ມື້ນີ້ໄດ້ມາຫຼິ້ນບຸນຊ່ວງເຮືອ ກະມີຄວາມຮູ້ສຶກວ່າມ່ວນຫຼາຍ ແຕ່ວ່າມັນກະຢາກຮ້ອນແດ່ ເພາະມັນສະແດດ ແຕ່ວ່າກະຮູ້ສຶກວ່າມ່ວນຊື່ນ ເພາະວ່າຄົນກະຫຼາຍ ແລ້ວກະແຕ່ລະປີກະບໍ່ເຄີຍໄດ້ມາບຸນຊ່ວງເຮືອວຽງ ແຕ່ວ່າປີນີ້ມາແລ້ວກະໄດ້ມາເຊຍຢູ່ຂ້າງນ້ຳເລີຍ ກະຮູ້ສຶກວ່າເຊຍມ່ວນຫຼາຍ ເຊຍເຮືອມ່ວນຫຼາຍ ແລ້ວກະສີພາຍເຮົາແຕ່ລະຄົນກະຮູ້ສຶກວ່າເຂົາເຈົ້າພາຍເຮືອເກັ່ງ ແລ້ວກະທີມທີ່ເຊຍຫັ້ນແມ່ນ JDB ທີ່ວ່າເຊຍໄວ້ໃນໃຈ ແຕ່ວ່າກະຫວັງວ່າເພິ່ນຊິໄດ້ຮອບທີໜຶ່ງຫັ້ນນະ. ເພາະວ່າເຮົາເປັນເຮືອຜູ້ຍິງ ເພາະວ່າເຮົາຕຽມຊ້ອມມານີ້ 2-3 ເດືອນແລ້ວ ກ່ອນເຮົາຊິມາແຂ່ງຢູ່ວັດຈັນນີ້ເນາະ. ເພາະວ່າທີມງານປາເລ່ 3B ເພິ່ນຕຽມພ້ອມມານີ້ປະມານ 2-3 ເດືອນແລ້ວ ແລ້ວເຮົາກໍເລີຍມາແຂ່ງຂັນ ໄດ້ອັນດັບທີໜຶ່ງຂອງເຮືອຜູ້ຍິງ ໂດຍແຕ່ວ່າເຮົາກໍມີການກຽມພ້ອມເບິດທຸກສິ່ງທຸກຢ່າງ ຮອດທີມເຊຍ ທີມເຮືອ ແລ້ວກະພ້ອມທັງສີພາຍ. Jelajahi cara baru mendapatkan informasi. Download Metro TV Xtend sekarang.